ໃນວັນທີ 24 ກໍລະກົດ 2015 ຢູ່ສະໂມສອນປົກຄອງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານໃນໄລຍະໜຶ່ງປີຜ່ານມາ ໂດຍການເປັນປະທານຂອງທ່ານນາງ ປານ ຂຸນມີໄຊ ປະທານສະຫະພັນແມ່ຍິງເມືອງໄຊທານີ, ເປັນກຽດເຂົ້າຮ່ວມຂອງທ່ານນາງ ຄຳໄພ ລັດສະໝີ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີເລຂາພັກເມືອງ, ເລຂາພັກບ້ານ, ສະມາຊິກແມ່ຍິງພາຍໃນເມືອງເຂົ້າຮ່ວມ. ທ່ານນາງ ປານ ຂຸນມີໄຊ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະໜຶ່ງປີຜ່ານມາ. ສະຫະພັນແມ່ຍິງເມືອງໄດ້ເອົາໃຈໃສ່ຕໍ່ການຊີ້ນຳນຳພາຂອງສະຫະພັນແມ່ຍິງນະຄອນຫຼວງວຽງຈັນວາງອອກ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ເອື້ອຍນ້ອງແມ່ຍິງເຂົ້າຮ່ວມເຊື່ອມຊຶມຫວນຄືນມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ, ຕາມການຈັດຕັ້ງປະຕິບັດມະຕິ 3 ຂອງກົມການເມືອງສູນກາງພັກ ວ່າດ້ວຍວຽກງານສາມສ້າງ, ການຈັດຕັ້ງປະຕິບັດນະໂຍບາຍ 6 ສ ຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ຕິດພັນກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 3 ດີ ຂອງສະຫະພັນແມ່ຍິງລາວ. ພ້ອມທັງປັບປຸງຈັດຕັ້ງ ແລະ ຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນ ໃຫ້ເອື້ອຍນ້ອງແມ່ຍິງທົ່ວເມືອງໄຊທານີ. ຄະນະສະຫະພັນແມ່ຍິງໄດ້ສົມທົບກັບສາທາລະນະສຸກເມືອງ ແລະ ສຸກສາລາເຂດ ເພື່ອເອົາໃຈໃສ່ໃຫ້ແມ່ຍິງ ແລະ ເດັກນ້ອຍໄດ້ຮັບການສັກຢາ, ຢອດຢາ ເພື່ອປ້ອງກັນພະຍາດ, ສົ່ງເສີມວຽກງານການພັດທະນາດ້ານສະຕິປັນຍາ, ຄວາມຮູ້ຄວາມສາມາດ, ສາມາດພັດທະນາຕົນເອງ, ຄອບຄົວ ແລະ ສັງຄົມ, ໂດຍສະເພາະແມ່ນໄດ້ສົມທົບກັບສະຫະພັນແມ່ຍິງນະຄອນຫຼວງວຽງຈັນ ຈັດຝຶກອົບຮົມວິຊາຊີບ, ສ້າງກຸ່ມທ້ອນເງິນໃຫ້ເອື້ອຍນ້ອງແມ່ຍິງແຕ່ລະບ້ານ ເພື່ອໃຫ້ເຂົາເຈົ້າໄດ້ມີວຽກເຮັດງານທຳ. ສ່ວນທິດທາງແຜນການໃນຕໍ່ໜ້າ ຈະໄດ້ສືບຕໍ່ລົງຮາກຖານ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ສືບຕໍ່ປັບປຸງອົງການຈັດຕັ້ງສະຫະພັນແມ່ຍິງ, ເພີ່ມທະວີຄວາມສາມັກຄີ ແລະ ສືບຕໍ່ປຸກລະດົມເອື້ອຍນ້ອງແມ່ຍິງໃຫ້ເອົາໃຈໃສ່ສ້າງເສດຖະກິດເຂົ້າຄອບຄົວເພື່ອກຸ້ມຕົນເອງ ແລະ ກາຍເປັນສິນຄ້າເພື່ອສົ່ງອອກທ້ອງຕະຫຼາດໃຫ້ເພີ່ມຂຶ້ນໃນແຕ່ລະປີ. ໂອກາດດຽວກັນນັ້ນ, ໃນກອງປະຊຸມ, ສະຫະພັນແມ່ຍິງເມືອງ ແລະ ສະມາຊິກແມ່ຍິງພາຍໃນເມືອງໄດ້ຫວນຄືນມູນເຊື້ອ ແລະ ຜົນງານການເຄື່ອນໄຫວປະກອບສ່ວນຂອງແມ່ຍິງລາວ ເຂົ້າໃນພາລະກິດປະຕິວັດ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວໃນແຕ່ລະໄລຍະ, ເພື່ອເຮັດໃຫ້ເອື້ອຍນ້ອງແມ່ຍິງພາຍໃນເມືອງໄດ້ຮັບຮູ້ເຂົ້າໃຈ ແລະ ນຳເອົາໄປປະຕິບັດເຂົ້າໃນວຽກງານວິຊາສະເພາະ ໃຫ້ມີການຂະຫຍາຍຕົວຂຶ້ນໄປເລື້ອຍໆ.